ສະບາຍດີ ສະບາຍດີທຸກຄົນ ຕອນແລງ ມາພໍ້ກັບເຈຄຳສະຕໍຣີ ພີ່ນ້ອງເອີຍ. ໝາກແຕງເຮົາກະເລີ່ມໃຫຍ່ແລ້ວໃດ໋ ໂຄງການປູກໝາກແຕງໃສ່ກ່ອງໂຟມຂອງເຮົາກະເລີ່ມໃຫຍ່ ເລີ່ມໂຕຂຶ້ນ ໂຕໃຫຍ່ຂຶ້ນທຸກມື້ທຸກເວັນເລີຍນະ ຈົນວ່າແປກຫູແປກຕາ ໂດຍສະເພາະສອງມື້ນີ້ ຫຼັງຈາກວິດພັນສາມາແລ້ວ ມັນຂຶ້ນມື້ລະເກືອບ 3-4 ນິ້ວພຸ້ນນະ. ແລ້ວເຮົາກະເລີຍວ່າ ມາຕີໂຄ້ງຕີຮາວນີ້ ເຮົາຊິເຮັດອັນຊັງໃຫ້ມັນຂຶ້ນ ເຮົາເອີ້ນວ່າໝາກແຕງຊັງນີ້ ເຮັດຊັງໃຫ້ມັນຂຶ້ນ ມັນຂຶ້ນຮອດຄືບແລ້ວ ອີກບໍ່ເກີນ 2-3 ມື້ນີ້ ມັນກະເລີ່ມມີໜວດ ໜວດມັນກະຊິເກາະຊິກ່າຍຂຶ້ນ. ນີ້ໆ ເຮົາກະເອົາເຫຼັກລວດມາຕີໂຄ້ງມັດອັນນີ້ຂຶ້ນ ນີ້ ແລ້ວກະເອົາລວດໃສ່ ບໍ່ວ່າມັນຊິຂຶ້ນໄດ້ບໍ່. ປົກກະຕິເຂົາເຈົ້າເຮັດຮາວກັນຈັ່ງໃດເນາະ. ນີ້ເບິ່ງທາງນີ້ຄືກັນນີ້ ນີ້ ໂຕນີ້ໃຫຍ່ສຸດ ໂຕນີ້ນ້ອງນ້ອຍສຸດ. ເຮົາກ້າ 10 ແກ່ນໄດ້ສີ່ເຄືອນີ້ແຫຼະທຸກຄົນເອີຍ. ເຮົາຕ້ອງມາລຸ້ນເບິ່ງ ມາລຸ້ນເບິ່ງເນາະ. ແລ້ວໂຄງການເຮົາຊິປູກມານີ້ອີກຕື່ມນີ້ ປູກມານີ້ຕື່ມ ໃຫ້ມັນໄດ້ຈັກແປດອັນນີ້ ແປດອັນ ກ່ອງໂຟມນີ້. ເຮົາກຳລັງຫວ່ານຢູ່ພຸ້ນເນາະ ເຮົາຫວ່ານຢູ່ພຸ້ນວ່າມັນຂຶ້ນຫຼືບໍ່ ດຽວຊິພາທຸກຄົນໄປເບິ່ງເດີ. ນີ້ທຸກຄົນ ເຮົາມາເບິ່ງນີ້ ມັນອອກແລ້ວນະນີ້. ອີກຈັກໜ້ອຍໜຶ່ງ ພວກເຮົາສອງຄົນກະ ຄົນດຽວກະຊິມາປັບປຸງແກ້ໄຂບ່ອນນີ້ນີ້ ປັບປຸງແກ້ໄຂ ແປງໃຫ້ມັນເປັນໜານເນາະ. ນີ້ ໄດ້ສອງໜານ ໃຫ້ມັນໄດ້ສອງໜານນັ້ນ ແລ້ວກະໂຕນີ້ ໂຕນີ້ ນີ້ ແຕ່ວ່າເຮົາຫວ່ານຜັກສະຫຼັດເຂົ້ານີ້ແລ້ວນີ້ ສະຫຼັດນະ ນີ້ ໜ້າຈະແມ່ນໂຕນີ້ສະຫຼັດເນາະ ເຫັນບໍ່? ແລ້ວກະກັບໂຕນີ້ສະຫຼັດນະ. ສຳລັບໂຕນີ້ນີ້ບໍ່ແມ່ນ ໂຕນີ້ແມ່ນຫຍ້າ 100% ລະ. ໂຕນີ້ກະຫຍ້າເນາະ ນີ້ ອັນນີ້ກະຫຍ້າ ເພາະວ່າເຮົາໄປຂຸດເອົາຢູ່ປ່າຫຍ້າມາເດ້ ຂີ້ດິນນະ. ແຕ່ວ່າຂີ້ດິນນີ້ເປັນຂີ້ດິນດີ 100% ບໍ່ຄືປີກາຍ. ປີກາຍເອົາຂີ້ດິນດາກມາ ປີກາຍນີ້ເຮົາມາຢູ່ໃໝ່ ເຮົາກະບໍ່ຮູ້ເດ້ ໄປຂຸດເອົາດິນດາກ ເຂົາເຈົ້າຂຸດອອກມາຈາກອັນຫ້ອງນ້ຳມັນມາວ່າຊັ້ນນີ້. ໂອ້ຍ ນີ້ໆໆ ອັນນີ້ແຫຼະສະຫຼັດນະ ໂຕນີ້ກະສະຫຼັດນີ້ ເຫັນບໍ່? ອັນນີ້ກະສະຫຼັດນີ້ ມັນຂຶ້ນຫຼາຍແລ້ວເດ້. ແຕ່ວ່າເຮົາມາຫົດນ້ຳມື້ເຊົ້ານີ້ ຖົມມັນເບິດເດ້. ນີ້ ເຮົາຕ້ອງເອົາຫຍ້າອອກ ນີ້ ຊຸມນີ້ກະຫຍ້າຕົວຫັ້ນນະ ຫຍ້າກະເອົາອອກ ນີ້ ນີ້ ບໍ່ເກີນອີກ 2-3 ມື້ມັນກະຊິໄດ້ແລ້ວລະ. ນີ້ໆໆ ຫຍ້າທຸກຄົນເອີຍ ມາໃຫ້ເບິ່ງ ບໍ່ເກີນອີກ 3-4 ມື້ ເຜີໆອີກ 3-4 ມື້ ມັນກະໃຫຍ່ຂຶ້ນມາແລ້ວໜ້ອຍໜຶ່ງ. ແຕ່ວ່າອີກປະມານອາທິດພຸ້ນແຫຼະ ເຮົາຈຶ່ງຊິເອົາມາໃສ່ ເຮົາຈຶ່ງຈະເອົາມາໃສ່ນີ້ໄດ້. ຄັນວ່າມັນບໍ່ໃຫຍ່ ມັນບໍ່ມີກີບທີສາມຂຶ້ນມາ ມັນກະໃສ່ບໍ່ໄດ້ ມັນຕ້ອງມີສາມກີບ. ສອງກີບຈະເປັນກີບລໍ້ ເຫັນບໍ່? ສອງກີບລໍ້ນີ້ຈະເປັນກີບປອມ ເຫັນບໍ່? ນີ້ ກີບປອມມັນຈະເປັນສອງກີບນີ້ ຕັ້ງແຕ່ມັນເກີດຂຶ້ນມາເປັນສອງໃບແລກ ສອງໃບນີ້ແຫຼະ ແລ້ວກະບໍ່ໃຫຍ່ບໍ່ໂຕເລີຍ. ພວກນີ້ເກີດຕາມຫຼັງມັນໃຫຍ່ກວ່າ ເຫັນບໍ່? ໂຕນີ້ຄືກັນ ເຫັນບໍ່? ນີ້ ກີບລໍ້ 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 ກີບທີສາມ ເຫັນບໍ່? ກີບທີສາມໃຫຍ່ກວ່າ ໂຕນີ້ຍັງສ່ຳເກົ່າ ແລ້ວກະດຽວກະແຫ້ວແຫ້ງໄປເນາະ. ດຽວທຸກຄົນມາເບິ່ງອີກ ຊິເຮັດອີກສອງເສັ້ນ ເຮັດແລ້ວໄປແລ້ວອີກສອງເສັ້ນ ເຫັນບໍ່ນີ້? ສອງເສັ້ນ ດຽວເຮັດອີກສອງເສັ້ນ ແລ້ວກະຊິຈົບ ແລ້ວກະຊິໄປລ້າງບໍ່ກົບບໍ່ເກັບຕໍ່. ດຽວຖ້າແປັບໜຶ່ງເດີ ດຽວເຮັດກ່ອນ. ເອົາ ສຳເລັດ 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 ທຸກຄົນ ນີ້ ແທນໆໆ ນີ້ໆ ມັນກະຊິຂຶ້ນມານີ້ ເຮີ້ຍ ເຫັນບໍ່? ລວງນີ້ເຫັນບໍ່? ນີ້ ລວງນີ້ຈະເຫັນຊັດເຈນເລີຍ ລວງນີ້ນະ ເຫັນບໍ່? ລວງນີ້ຈະເຫັນເຄືອ ມັນກະຊິຂຶ້ນໄປສຸດນີ້ແຫຼະ. ກະຄິດວ່າມັນໜ້າຈະສູງພຽງພໍເນາະ. ຄັນມັນບໍ່ສູງພໍ ເຮົາກະໝົດປັນຍາແລ້ວ. ເອົາ ລອງສູງເຮົາແຕ່ສ່ຳນີ້ເດ້. ບາດນີ້ ຄວາມຈິງເຮົາກ້າແກ່ນອັນນ່າ ອັນນີ້ຢູ່ນີ້ເດ້ ກ້າແກ່ນແມ່ນຫຍັງຢູ່ນີ້? ກ້າແກ່ນອັນນ່າ ແອັບເປິ້ນ ຊິໄດ້ຫຼືບໍ່ໄດ້? ເອົາ ຄລິບນີ້ກະພໍ້ກັນສ່ຳນີ້ແຫຼະ ເຈຄຳສະຕໍຣີ ມື້ນີ້ ແຈບມັບ.